ຂ້າພະເຈົ້າໄປຟັງນະ. ຟ້າປ່ຽນສີເນາະ. ພວກທີ່ອິດສາອາເມລິການີ້ກໍຍອມແຫຼະ. ອາເມລິກາເວົ້າແທ້ເຮັດແທ້ເດ້. ພໍ່ຕູ້ທຳເວົ້າແທ້ເຮັດແທ້. ນີ້ ຂ້າພະເຈົ້າມາເບິ່ງຄັກໆ ໂອ້ຍ ຄັນແມ່ນໄບເດັນນີ້ກໍເຮັດຫຍັງເຂົາບໍ່ໄດ້ເດ້. ຄັນແມ່ນສະໄໝເດໂມແຄຣັດນີ້ເຮັດຫຍັງກໍບໍ່ໄດ້. ໂອບາມາ ບັກປູຕິນຫຼັບຕາໃສ່ໂລດ. ລາວທຳໄດ້ ນີ້ເປັນຕົວຢ່າງ ໄມ້ໃນພູມິພາກນີ້ເລີຍ ເປັນຕົວຢ່າງຂອງໂລກດ້ວຍ. ຂະໜາດພະມ້າທີ່ຍັງເປັນໂຈດຍາກ ຖ້າລາວທຳໄດ້ ນີ້ສຸດຍອດເລີຍ. ແນ່ນອນ ແນ່ນອນ ເພາະວ່າຄົນລາວນີ້ປະເທດນ້ອຍໆ ໜຶ່ງມາ ລູກຫຼານຂອງເຂົາເຕັມຢູ່ທຸກປະເທດ. ຕາຕະລາ ລຸງກໍເວົ້າແລ້ວເດ້ວ່າ ມັນຊິຕົ້ນບາດຫຼ້າໝາກແຕງຊ້າງໜ່ວຍປາຍ. ເທວະດາມາຊ່ອຍ ເທວະດາກໍອາເມລິການັ້ນແຫຼ້ວ. ຖິ່ນກາຂາວລາວກັບຖິ່ນ ຖິ່ນກາຂາວລາວກັບຖິ່ນ ວຽງຈັນຮ້າງເປັນໂພນຂີ້ໝາຈອກ ບາງກອກຮ້າງເປັນມົ້ງກະຕ່າຍນອນ. ມາແລ້ວ ມາແລ້ວເດີ. ມັນມາແລ້ວ. ບໍ່ມາດ່າກັນເອງດອກພວກເຮົານັ້ນ. ພັນດວງດາລາ ບໍ່ຕ້ອງດ່າກັນເອງ. ເຂົ້າໃຈຜິດກໍບອກກັນເຂົ້າໃຈໃໝ່. ຄວາມບໍ່ເຂົ້າໃຈກໍເຂົ້າໃຈກັນໃຫ້ໄດ້. ກົດຈະລາຈອນແມ່ນຄົນຝຣັ່ງເສດສ້າງຂຶ້ນມາ. ແມ່ນ. ກົດສິດທິມະນຸດກໍຊາງຊັກ ຣູໂຊ ແຫຼະຂຽນຂຶ້ນມານະ ແມ່ນ. ແຕ່ວ່າມັນປະຕິບັດບໍ່ໄດ້ລຸງ ໃນປະເທດດ້ອຍພັດທະນາເດີ. Déclaration universelle ກໍແມ່ນຊາງຊັກ ຣູໂຊ ແຫຼະຂຽນຂຶ້ນມາລຸງ. ແຕ່ເປັນທີ່ທິດສະດີຊື່ໆ ປະຕິບັດບໍ່ໄດ້. ເມືອງລາວປະຕິບັດບໍ່ໄດ້. ຕ້ອງລ້າງບາງໃໝ່ໝົດ, ຕ້ອງປ່ຽນປະຕິຮູບໃໝ່ໝົດ ຈັ່ງຂຶ້ນໄດ້. ດັ່ງນັ້ນພີ່ນ້ອງ ໃນຕອນນີ້ ໃນເອເຊຍເຮົານີ້ ຕັ້ງຄວາມຫວັງໄວ້ໂລດ, ບໍ່ຕ້ອງຫຍັງ, ເພາະວ່າຢູ່ໃນແຜນການ ໃນຄວາມຄິດແລ້ວວ່າ ເຮົາຈະບໍ່ໄປແກ້ແຄ້ນຕົວເລັກຕົວນ້ອຍດອກ. ບໍ່ໄປແກ້ແຄ້ນຕົວເລັກຕົວນ້ອຍ ແລ້ວບໍ່ໄປແກ້ແຄ້ນຄົນ. ມີຕັ້ງແຕ່ວ່າວິທີຈັດການພວກນີ້ ລະບົບພາສີເທົ່ານັ້ນ. ເອົາເຈ້ຍໄປປ້ອນໃຫ້ ນີ້ເດີ ເຮັດ impôt ເຮັດພາສີ ເຮັດ tax ເກັບ tax. ເງິນເຈົ້າມີເທົ່າໃດ ທະນາຄານກວດເບິດ. ເງິນໃນເຮືອນໃນບ້ານເຈົ້າມີເທົ່າໃດ ຊັບສິນຕີລາຄາເບິດ. ໃຫ້ໜ່ວຍເສດຖະກິດຈາກຕ່າງປະເທດໄດ້ໄປຕີລາຄາໄດ້, ບໍ່ແມ່ນຢູ່ລາວໄດ້, ບໍ່ແມ່ນຄົນຢູ່ລາວໄດ້. ຖືກແຕ່ງຕັ້ງຊ່ຽວຊານໄປແຕ່ຕ່າງປະເທດພີ້ໃດ໋. ສົມມຸດລຸງສຸດຕາລາໄປຕີລາຄາເຮືອນບັກທອງລິ ບັກທອງລຸນນີ້ເທົ່າໃດ? ລາຄາຕະຫຼາດເທົ່າໃດ? ດິນເທົ່າໃດ? ມີຈັກຕອນ? ອີປານີມີຈັກຕອນ? ນີ້ ດິນອີປານີມີຈັກຕອນ? ເປັນລາຄາເທົ່າໃດ? ໄລ່ແລ້ວ ຄັນມັນຫຼາຍຫຼາຍ ຖາມວ່າມັນເສຍພາສີຫຼາຍປານໃດ? ຜູ້ໃດມີດິນຫຼາຍເສຍພາສີຫຼາຍ ພີ່ນ້ອງ. ຜູ້ໃດມີເຮືອນຫຼັງໃຫຍ່ກໍເສຍພາສີຫຼາຍ. ຂ້າພະເຈົ້າວ່າເມືອງລາວນີ້ ເຮືອນຫຼັງໃຫຍ່ນີ້ ໃຫ້ມີໄດ້ໜຶ່ງຫຼັງ. ເສຍພາສີນີ້ປະມານປີລະ 1000 ຫຼຽນ ເຮືອນຫຼັງໃຫຍ່ນີ້ນະ ໃຫ້ເສຍ 1000 ດອນເດ້ ປະມານ 33,000 ບາດຕໍ່ປີ ເຮືອນຫຼັງໃຫຍ່ຫຼັງໜຶ່ງ ປະມານຢູ່ວ່າເທົ່ານັ້ນ ປີເອກາເດເທົ່ານີ້ ຫຼັງໃຫຍ່ນະ. ຖ້າໃຫຍ່ເກີນໄປຈົນປານປາສາດ ປີໜຶ່ງ 2000 ດອນ. ເຮັດຄືຢູ່ເມືອງຝຣັ່ງຫັ້ນນະ. ເມືອງຝຣັ່ງນີ້ເຮັດໜັກໃດ໋. ເຮືອນໃຫຍ່ນີ້ບໍ່ສາມາດໄປເອົາມາ ຈົນພໍ່ແມ່ຕາຍໄປປຶບ ເມືອງຝຣັ່ງນີ້ ລູກບໍ່ສາມາດເອົາເຮືອນມາໄດ້ ເພາະວ່າບໍ່ມີເງິນເສຍພາສີ. ມີແຕ່ຂາຍລູກດຽວ ຂາຍແລ້ວເອົາເງິນໄປເສຍພາສີ ບໍ່ເອົາໄວ້. ຄັນເອົາໄວ້ ບໍ່ມີເງິນເສຍຕໍ່ເດ້. ສົມບັດ ສອນໄຊນີ້ ໃຫ້ເອົາໄປສ້າງ ເຮັດກົດໝາຍ ອອກກົດໝາຍ ອອກຄຳສັ່ງບັງຄັບ ໃຫ້ໄປສ້າງໄປສາ ສັ່ງໃຫ້ມັນໄປສ້າງ. ສອນໄຊບໍ່ໃຫ້ເຮັດການ ບໍ່ເຮັດຫຍັງເບິດ ໃຫ້ໄປສ້າງ ໃຫ້ໄປໃຊ້ໜີ້ ບໍ່ເອົາໄປສຳມະນາໃດ ໃຫ້ມັນໄປກຳກັບໃນການສ້າງໂຮງຮຽນໂຮງໝໍ ເງິນຂອງມັນເອງ ຊັບສົມບັດຂອງມັນຢູ່ໃນໃສ ໄປຍຶດມາ ບໍ່ແມ່ນຍຶດ ສັ່ງໃຫ້ມັນເອົາມາໃຊ້ ເຮົາໄປກວດ ເຮົາກວດ ກວດໃນການກໍ່ສ້າງຂອງມັນ ໃຫ້ມັນໃຊ້ໜີ້ໃຊ້ກຳໃຊ້ເວນອັນນັ້ນ ແຕ່ວ່າບໍ່ເຮັດຫຍັງໃຫ້ມັນ. ມັນຢາກກິນ ມັນຢາກໄປ ມັນຢາກມາ ມັນມີລົດຂີ່ ມັນໄປມາໄດ້ ແຕ່ວ່າບໍ່ໃຫ້ກ່ຽວຂ້ອງກັບການເມືອງເລີຍ. ແນ່ນອນແຫຼະ ສັນຍາພິເສດນັ້ນບໍ່ມີແລ້ວກັບແກວນັ້ນ ກັບຝຣັ່ງກໍບໍ່ມີ. ສັນຍາກັບຝຣັ່ງນີ້ກໍລຶບລ້າງເບິດ ບໍ່ເອົາ ບໍ່ເອົາ. ຜູກການທູດກັນໃໝ່ກັບຝຣັ່ງ ແບບເກົ່າບໍ່ເອົາ ລູບໂຮ ສັນຍາອັນເກົ່າໆເຮົາລືມໝົດ ບໍ່ເອົາແລ້ວ ມັນບໍ່ມີປະໂຫຍດ. ສັນຍານະມັນຜູກມັດຕີນມືເຮົາໄວ້ຊື່ໆ. ສັນຍາຄວາມເປັນກອກເປັນກາງກໍບໍ່ມີ ບໍ່ເອົາ ບໍ່ຕ້ອງການ. 14 ປະເທດຄ້ຳປະກັນບໍ່ມີຄວາມໝາຍລຸງ. ເອົາຝຣັ່ງເຊັນຫຍັງກໍບໍ່ມີຄວາມໝາຍຫຍັງຈັກອັນດອກ. ມັນຍົກເລີກເພື່ອວ່າຜະເດັດການມັນ ແຕ່ວ່າເຖິງມັນບໍ່ຍົກເລີກ ມັນກໍໃຊ້ບໍ່ໄດ້ ເພາະວ່າຝຣັ່ງເຂົາບໍ່ໄດ້ປະຕິບັດ ເຂົາບໍ່ໄດ້ປະຕິບັດລຸງ. ເພາະວ່າຝຣັ່ງມັນເປັນຊ້າຍ ມັນຊ້າຍຂຶ້ນມາປົກຄອງຍາມໃດແລ້ວ ເຮົາບໍ່ມີດອກປະຕິບັດນະລຸງ. ດັ່ງນັ້ນບໍ່ຕ້ອງໄປຫວັງຫຍັງນຳຫຼາຍນຳຝຣັ່ງ ເຮົາຫວັງນຳເຮົາເອງນີ້ ເຮົາຕ້ອງເປັນໂຕເອງເຮົາ ຄົນລາວຕ້ອງເປັນໂຕເອງ ຢູ່ບ່ອນນີ້ ເປັນໂຕເອງ ໂລກຈັ່ງຊິຍອມຮັບ. ລາວໃນອາເມລິກາຄືກັນ ຕ້ອງເປັນໂຕເອງ. ອາເມລິກາຫັ້ນ ເຮົາເວົ້າກັບອາເມລິກາໄດ້ ຄືປະໂຫຍດຂອງເຂົາແນວໃດ? ອາເມລິການີ້ ໜຶ່ງ ໂຄເປີເຣດກັບເຂົາ ຮ່ວມມືກັບເຂົາໄດ້ໂລດ. ເຂົາບໍ່ລຸກລານເຈົ້າ ເຂົາບໍ່ເອົາປຽບເຈົ້າ ມີແຕ່ຮ່ວມມືກັບເຂົາ. ຮ່ວມມືແນວໃດ? ໃຫ້ເບິ່ງຄືຍີ່ປຸ່ນ ໃຫ້ເບິ່ງຄືເກົາຫຼີ ຮ່ວມມືກັບອາເມລິການະ. ເຂົາບໍ່ໄດ້ເອົາປຽບຫຍັງເຈົ້າ. ເຈົ້າຮ່ວມມືກັບເຂົາ ເຈົ້າກໍປອດໄພ. ສອງມາແລ້ວ ເຮົາກໍໄດ້ປະໂຫຍດຈາກເຂົາອີກ ເລື່ອງການບໍລິໂພກ. ອາເມລິກາໄປຢູ່ໃສ ເຂົາໃຊ້ຈ່າຍຢູ່ຫັ້ນເດ້. ທະຫານມັນໄປຢູ່ໃສ ມັນກໍໃຊ້ຈ່າຍ ມັນກໍກໍ່ກໍສ້າງ ມັນກໍໃຊ້ງົບປະມານຫຼວງຫຼາຍໄພມາກ. ເຮົາເປັນຜູ້ພອຍໄດ້ເດ້. ຖາມວ່າອາເມລິກາມາຢູ່ໄທຕອນໜຶ່ງ ມາຢູ່ອຸຕະພາວ ມາຢູ່ກຸງເທບ ມາຢູ່ບາງກອກ ມາທ່ຽວ ຕັ້ງແຕ່ກ່ອນອາເມລິກາມາພັກເມືອງໄທນີ້ ເຂົ້າພັກໄທນີ້ ເດືອນລະເທື່ອແມ່ນບໍ່? ເຮືອລຳໜຶ່ງເຂົ້າພັກ ເດືອນໜຶ່ງມາພັກເທື່ອໜຶ່ງນີ້ ເຂົາມາພັດທະຍາເທື່ອໜຶ່ງນີ້ນະ 5,000 ຄົນເຂົ້າໄປພັດທະຍານະ ເປັນນັກທ່ອງທ່ຽວ ເປັນຜູ້ຫຼິ້ນຜູ້ກິນ ເປັນຜູ້ໃຊ້ຜູ້ຈ່າຍນີ້ ຄົນໄທເຂົາໄດ້ເງິນ ເຂົາໄດ້ເງິນ ເຂົາໄດ້ໃຊ້ໄດ້ຈ່າຍ ໄດ້ຊື້ໄດ້ຂາຍເດ້ ເຫັນບໍ່? ມັນເປັນແນວນັ້ນ ພີ່ນ້ອງ. ດັ່ງນັ້ນ ຄົນລາວຕ້ອງເປັນໂຕເອງ. ເລີ່ມຕັ້ງແຕ່ວັນນີ້ເປັນຕົ້ນໄປ ຕ້ອງເຫັນແລ້ວ ເຫັນໂລກແລ້ວເດີ. ໂລກນະມັນມາທາງເຮົາແລ້ວໃດ໋. ແມ່ນລຸງເບິ່ງຍີ່ປຸ່ນ ເກົາຫຼີ ດີລະ ຈະເລີນໄປໄກແລ້ວ ແມ່ນແລ້ວ. ອາເມລິກາໄປຢູ່ໃສ ເຂົາສ້າງຄວາມຈະເລີນ. ຖ້າເບິ່ງເວເນຊູເອລານີ້ກໍໄດ້ ເວເນຊູເອລານີ້ ຜູ້ນຳຝ່າຍຄ້ານມາຫາທ້າວທຣຳ ເອົາລາງວັນນັ້ນ ໂນເບວໄພຣສ໌ມາມອບໃຫ້ທ້າວທຣຳ. ພວກນໍເວບໍ່ດີໃຈ ພວກຢູໂຣບບໍ່ດີໃຈ ບໍ່ມີລາຄາວ່າຊັ້ນ. ອ້າວ ເຂົາເຕັມໃຈມອບໃຫ້ ລາຄາບໍ່ລາຄາມັນເລື່ອງສັນຍະລັກຂອງເຂົາ. ໝາຍຄວາມວ່າເຂົາສັນຍາໃຈກັນ. ໂດນັລ ທຣຳກໍວ່າ ຂ້ອຍຈະຊ່ອຍເຈົ້າ ໃນເມື່ອເຖິງເວລາເຈົ້າຈະຂຶ້ນມາຢູ່ໃນອຳນາດ. ຕອນນີ້ສ້າງຄວາມເຂົ້າໃຈກັບມາຊາໂດເດ້. ທຣຳບອກກັບມາຊາໂດວ່າ ເຈົ້າຈະໄປກຳຕອນນີ້ກຳບໍ່ໄດ້ ເພາະທະຫານຍັງເປັນ ຍັງອັນນັ້ນຢູ່. ດັ່ງນັ້ນຕ້ອງໃຫ້ຜູ້ນັ້ນກຳໄປກ່ອນຊົ່ວຄາວ 6 ເດືອນ ປີໜຶ່ງ ເພາະວ່າຂ້ອຍກຳກັບຢູ່ເດ້. ຫຼັງຈາກນັ້ນຜູ້ນຳແກ້ໄຂເບິດແລ້ວ ຕົກລົງກັນແລ້ວ ຜູ້ນີ້ອາດຈະໄປເປັນປະທານາທິບໍດີໄດ້ ຜູ້ນັ້ນອາດຈະເປັນຝ່າຍຄ້ານ ຫຼືເປັນຝ່າຍລອງກໍໄດ້. ເຫັນບໍ່? ເຂົາຈະຈັດສັນກັນແນວນັ້ນ ເຂົາຕົກລົງກັນແນວນັ້ນ. ດັ່ງນັ້ນ ມາຊາໂດນີ້ມີໂອກາດ ຄະນະຂອງມາຊາໂດມີໂອກາດເປັນປະທານາທິບໍດີໄດ້ ແຕ່ໃນເວລາອັນເໝາະສົມ. ນີ້ເຂົາກໍດີໃຈ. ຄົນເວເນຊູເອລາທົ່ວອາເມລິກາດີໃຈ ເຫັນມາຊາໂດແລ່ນກອດແລ່ນຫອມ. ເຂົາບໍ່ໄດ້ຄືລາວເຮົາໃດ໋. ລາວເຮົານີ້ ເຫັນລູກຫຼານພະເຈົ້າແຜ່ນດິນ, ຂ້ອຍຊິໄປບໍ່? ຂ້ອຍຊິບໍ່ໄປບໍ່? ຂ້ອຍຊິລວມເພິ່ນຢູ່ບໍ່ ຫຼືຂ້ອຍຊິບໍ່ລວມເພິ່ນບໍ່? ລາວໃດ໋ນີ້ ລາວໃດ໋ນີ້ໃດ໋. ຄັນຂ້ອຍໄປລວມເພິ່ນນີ້ ຄັນຂ້ອຍໄປລວມງານຂອງອັນລາຊະວົງນີ້ ເຈົ້າສຸລິວົງນີ້ ຂ້ອຍຊິເມືອເມືອງລາວໄດ້ບໍ່? ເພິ່ນຕັ້ງຄຳຖາມໃດ໋. ແຕ່ວ່າອີໜ້າຫຼ່ຽມມັນໄປໃດ໋ ເດີພີ່ນ້ອງ. ອີໜ້າຫຼ່ຽມມັນຢູ່ເມືອງອາເມລິກາ ສະຖານີຟຣີເອເຊຍນະ ມັນໄປໃດ໋. ມັນໄປຫາລາວແດງ ແລ້ວມັນກໍມາຫາເຈົ້າຊີວິດໃດ໋. ມັນມາຫາອັນລູກອັນ ໂອ ມົງກຸດລາຊະກຸມານ ມາຫາເຈົ້າສຸລິວົງໃດ໋ ມາຖ່າຍຮູບແຜ່ແວະຢູ່ຫຼັງເຈົ້າສຸລິວົງໃດ໋. ອີນາຍໜ້າຫຼ່ຽມດາລາຫັ້ນນະ ມັນໄປໄດ້ ມັນບໍ່ເຫັນເວົ້າໄດ໋. ບັດພວກລາວລີງນີ້ ຄັນຂ້ອຍໄປຮ່ວມງານນີ້ ຂ້ອຍຊິໄດ້ເມືອເມືອງລາວບໍ່ ເພິ່ນວ່າ. ແຕ່ອີນາຍໜ້າຫຼ່ຽມລາວບໍ່ສົນ. ອີນາຍໜ້າຫຼ່ຽມມັນລາວໄປທາງພຸ້ນ ໄປທາງພີ້ໄດ໋ ອີນາຍໜ້າຫຼ່ຽມ. ຮູ້ຈັກແລ້ວບໍ່ ຂ້າພະເຈົ້າ ອີນາຍໜ້າຫຼ່ຽມຫົວຫຍຶງນັ້ນນະ? ລາວໄປ. ຜູ້ໃດເຄີຍເຫັນບໍ່? ເຫັນຢູ່ບໍ່ພວກເຈົ້າ? ໄປຖ່າຍຮູບແຜ່ແວະຢູ່ຫຼັງເຈົ້າສຸລິວົງຫັ້ນເດ. ເອົ້າ ໄປພຸ້ນກໍເຫັນຢູ່ພຸ້ນ ມາພີ້ກໍເຫັນຢູ່ພີ້ ອີນາຍໜ້າຫຼ່ຽມ. ຍັງແຕ່ບໍ່ເຫັນແຕ່ບັກໜ້າຈືດບາດນີ້. ບັກໜ້າຈືດ ມຶງບໍ່ໄປບໍ່ ເຈົ້າສຸລິວົງມາຫັ້ນນະ? ບັກໜ້າຈືດການາດານີ້ບໍ່ໄປບໍ່? ໄປຫາທູດ ໄປຫາເຈົ້າ ໄປ. ນີ້ ດັ່ງນັ້ນຄົນລາວຕ້ອງເປັນລາວເດ້. ສະບາຍດີ ຕິງທູໂນ. ໄປຫາເຈົ້າຕ້ອງເຫັນເຈົ້າ. ນີ້ແຫຼະພີ່ນ້ອງ ມັນສຳຄັນເດ້. ຜູ້ໃດ ເອົາ ບໍ່ຮູ້ຈັ່ງໃດ ອີນາຍດາລາເຖົ້າຫັ້ນນະ ມັນແລ່ນໄປພຸ້ນ ໄປຮ່ວມສະຫຼອງວັນທີ 2 ທັນວາ. ບຸນປີໃໝ່ມົ້ງ ມັນກໍແລ່ນມາຮ່ວມມັນນຳເຈົ້າສຸລິວົງເຮັດປີໃໝ່ມົ້ງອີກ. ອີໜ້າຫຼ່ຽມ ພວກເຈົ້າບໍ່ຮູ້ຫວາ? ຂ້ອຍກໍບອກວ່າ ຈັບຕາມັນເດີ ອີນາຍເຖົ້າອັນນີ້ນະ. ນີ້ ດັ່ງນັ້ນໂລກນີ້ນະ ເຂົາຈັດການອີຣານແລ້ວນະ ມັນຈະເປັນຜົນປະໂຫຍດຕໍ່ເຮົາທີ່ສຸດ. ໃນອີຣານນີ້ ຂົນໄປຂົນມາ ເຊັນສັນຍາກັນກັບຣັດເຊຍນີ້ ຜ່ານທາງກາຊັກສະຖານໄປ ທາງອັນ ຜ່ານປາກິສຖານໄປ ລົ້ມເຫຼວເບິດ. ຖືກຕ້ອງ. ກໍຊິແມ່ນນັ້ນແຫຼະ. ດຽວຊິສົ່ງໃຫ້ດອກ ຮູບອີໜ້າຫຼ່ຽມຫັ້ນນະ. ນັ້ນແຫຼະ ມັນເປັນແບບນັ້ນ. ພວກນີ້ນະ ມັນສະລໍສຳລອມ ເພາະວ່າມັນຊິສະຫງົດໃຈໄວ້. ສະບາຍດີທ່ານເດືອນ. ຖືກຕ້ອງ. ໃກ້ແລ້ວ ພະຍາຍົມມະລາດຈະເຮັດແລ້ວ. ເສັດແລ້ວ ເຂົາເສັດ. ດັ່ງນັ້ນພວກເຮົານີ້ ໃຫ້ລວມກັນໄວ້ ຝຶກກັນໄວ້ ບອກໃຫ້ກັນເຂົ້າໃຈໄວ້ ໃຜເປັນໃຜ ເລືອກໄວ້ ແປງໄວ້. ລູກຫຼານຢູ່ລາວຕຽມການ ແມ່ນທີ່ຂອງພວກເຈົ້າແລ້ວ. ຜົມຮູ້ ປະຢູນ ລຸງຮູ້ຈັກໝົດນັ້ນແຫຼະ ລຸງເຫັນແລ້ວ. ເຫັນເບິດ ພວກມັນນະ ພວກມັນເປັນແນວນັ້ນເບິດ. ແລ້ວມັນຢາກໃຫ້ປະເທດໄທເປັນແບບນັ້ນອີກພຸ້ນໃດ໋. ແຕ່ເຮົາຮູ້ຈັກເບິດແລ້ວ ເຮົາຮູ້ຈັກເບິດແລ້ວ ພວກປັ່ນປ່ວນທັງຫຼາຍນີ້ນະ. ດຽວນີ້ອີຣານມັນໄປແລ້ວ ມັນໄປແນ່ໆ ໃນ 24 ຊົ່ວໂມງຂ້າງໜ້ານີ້. ບາຍບາຍ ອາຍາໂຕເລາະ. ລຸງບອກໂລດ ບາຍບາຍ ບໍ່ຕາຍກໍໄປແລ້ວ. ເຊື່ອແນ່ວ່າຕ້ອງຂົນໜີ ຕ້ອງໜີ. ພວກໃດຢາກຢູ່ລອດແກ້ສົ້ງແກ້ຜ້າອອກແລ້ວດຽວນີ້.